ທົບທວນເນື້ອໃນເພດສຶກສາ ເພື່ອບັນຈຸເຂົ້າໃນຫຼັກສູດສາມວິຊາຂອງຊັ້ນມັດທະຍົມສຶກສາ. ວັນທີ 5 ຫາວັນທີ 6 ມິຖຸນາ 2025 ທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ ມີກອງປະຊຸມທົບທວນເນື້ອໃນເພດສຶກສາ ເພື່ອບັນຈຸເຂົ້າໃນວິຊາວິທະຍາສາດທຳມະຊາດ, ຊີວະວິທະຍາ ແລະ ວິຊາສຶກສາພົນລະເມືອງ ໃນຊັ້ນມັດທະຍົມສຶກສາ ພາຍໃຕ້ທຶນຊ່ວຍເຫຼືອຈາກກອງທຶນສຳລັບປະຊາກອນແຫ່ງອົງການສະຫະປະຊາຊາດ ຫຼື UNFPA ໂດຍເປັນປະທານຮ່ວມຂອງທ່ານ ອຸທິດ ທິມມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ທ່ານ ໂອລົດ ແສນອາສາ ຕາງໜ້າກອງທຶນສຳລັບປະຊາກອນແຫ່ງອົງການສະຫະປະຊາຊາດ. ມີຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ 40 ທ່ານ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງບົດລາຍງານການຈັດຕັ້ງປະຕິບັດການທົດລອງການສອນສອດແຊກເນື້ອໃນເພດສຶກສາເຂົ້າໃນວິຊາວິທະຍາສາດທຳມະຊາດ, ຊີວະວິທະຍາ, ວິຊາສຶກສາພົນລະເມືອງໃນຫົກແຂວງເປົ້າໝາຍຄື ແຂວງຫົວພັນ, ບໍ່ແກ້ວ, ອຸດົມໄຊ, ຊຽງຂວາງ, ນະຄອນຫຼວງພະບາງ, ນະຄອນຫຼວງວຽງຈັນ, ສະຫວັນນະເຂດ ແລະ ແຂວງຈຳປາສັກ ທີ່ເລີ່ມຈັດຕັ້ງປະຕິບັດມາແຕ່ປີ 2018 ຂອງກົມສາມັນສຶກສາ. ຈາກນັ້ນໄດ້ແບ່ງກຸ່ມຄົ້ນຄວ້າຕາມລາຍວິຊາ, ໂດຍຊ່ຽວຊານຂອງ UNFPA ໄດ້ນຳສະເໜີເອົາເນື້ອໃນເພດສຶກສາທີ່ໄດ້ນຳໃຊ້ເຂົ້າໃນຫຼັກສູດການຮຽນການສອນຂອງປະເທດຕີມໍເລສເຕ ແລະ ປະເທດຟີລິບປິນ ມາເຂົ້າໃນຫຼັກສູດຊັ້ນມັດທະຍົມສຶກສາຂອງລາວເຮົາ ເປັນຕົ້ນແມ່ນ ຫົວຂໍ້ເພດ, ບົດບາດຂອງເພດ, ບັນທັດຖານຂອງແຕ່ລະເພດ, ຄວາມສຳພັນ, ຄຸນຄ່າ, ສິດທິ, ຂອບເຂດຄວາມຮູ້ດ້ານດິຈິຕອນ ແລະ ຄວາມປອດໄພ ເປັນຕົ້ນ. ໂອກາດນີ້ ທ່ານ ອຸທິດ ທິມມະນີ ໄດ້ກ່າວວ່າ ການນຳເອົາເນື້ອໃນເພດສຶກສາເຂົ້າໃນຫຼັກສູດການຮຽນການສອນ ໂດຍສະເພາະໃນຊັ້ນມັດທະຍົມສຶກສາ ເຫັນວ່າມີຄວາມສຳຄັນຫຼາຍ, ແຕ່ຕ້ອງກວດເບິ່ງຄືນວ່າ ຫົວຂໍ້ໃດ ຫຼື ເນື້ອໃນໃດແດ່ທີ່ເຫັນວ່າເໝາະສົມ ສາມາດສອດແຊກເຂົ້າໃນຫຼັກສູດຂອງຊັ້ນມັດທະຍົມໃນລາວເຮົາໄດ້ ໂດຍບໍ່ກະທົບກັບຊົ່ວໂມງສອນ ຫຼື ໄລຍະເວລາການສອນຂອງຫຼັກສູດແຫ່ງຊາດທີ່ມີຢູ່ ແລະ ຕ້ອງມີການວັດ ແລະ ປະເມີນຜົນຄືນເປັນແຕ່ລະໄລຍະ ແລະ ມີຄວາມຕໍ່ເນື່ອງ. ຂະນະທີ່ທ່ານ ໂອລົດ ແສນອາສາ ໄດ້ກ່າວວ່າ ເປັນໂອກາດດີທີ່ມີການນຳເອົາເນື້ອໃນເພດສຶກສາເຂົ້າໃນຫຼັກສູດການຮຽນການສອນ ເຊິ່ງເປັນພາກບັງຄັບ. ແນວໃດກໍຕາມ, ທຸກພາກສ່ວນກໍຕ້ອງໄດ້ມີການຮ່ວມມືກັນຢ່າງກົມກຽວ. ພາຍຫຼັງມີຫຼັກສູດແລ້ວ, ກໍຕ້ອງມີການຝຶກອົບຮົມຄູຝຶກຂັ້ນສູນກາງ ກ່ຽວກັບການນຳໃຊ້ປຶ້ມຄູ່ມືແນະນຳ, ສື່ ແລະ ອຸປະກອນການຮຽນການສອນເພດສຶກສາ ເພື່ອນຳໄປຝຶກຕໍ່ໃຫ້ແກ່ຄູ, ອາຈານສອນໃນໂຮງຮຽນ, ເຊິ່ງຫຼັກສູດເພດສຶກສາໃນສາມວິຊາດັ່ງກ່າວ ຄາດວ່າຈະໃຫ້ໄດ້ນຳໃຊ້ໃນສົກຮຽນໜ້ານີ້ ແລະ ຈະຢູ່ໃນຫຼັກສູດການຮຽນການສອນໃນທຸກວິຊາໃນປີ 2030.